ຕອນນີ້ເຮົາຢູ່ຮ້ານກາດຈຸ່ມໄຮ່ເນາະ ວັນນີ້ເຮົາຈະມາກິນປາໝຶກສົດເນາະ ຕອນນີ້ເພິ່ນກໍກຳລັງເຮັດໄຮ່ຢູ່ເນາະ ປາໝຶກເນາະ ອັນນີ້ຈະເປັນ 5,000 ກີບເນາະ ໃຫຍ່ໆ ແບບໂຄດແຊບເລີຍເນາະ ມີແຕ່ 33 ກີບ ປາໝຶກ ອັນນີ້ແມ່ນຫຍັງອ້າຍ? ສັນຄໍ ຕົວນີ້ສັນຄໍເນາະ ຕົວນີ້ສັນຄໍ ກັບສັນຄໍແບບໃໝ່ໆ ສັນຄໍເນີ້ຍ ຄືຄໍໝູຫວາ? ຄໍໝູ ແລ້ວກະເຈົ້າໄງງົວ ສັນຄໍໝູເນາະ ແຕ່ວ່າເຮົາບໍ່ກິນເນາະ ເຮົາກິນປາໝຶກເນາະ ເນາະ ເພາະວ່າເຮົາຮັກສາສຸຂະພາບເນາະ ມັນຈະເປັນພວກຄວັນໄຟອີ່ຫຍັງນະ ມັນຈະເປັນພວກຄວັນໄຟ ແຕ່ວ່ານີ້ມັນໃຊ້ແບບວ່າທັນສະໄໝຂຶ້ນເນາະ ມັນຈະແບບວ່າບໍ່ສ່ຽງຕໍ່ການເປັນມະເຮັງເນາະ ເພາະວ່າເຮົາກິນພວກເປັນປີ້ງອະໄລ ແລ້ວກໍບໍ່ໄດ້ໃສ່ສີອີກເນາະ ເປັນສົດໆອີກ ໃຜທີ່ວ່າຢາກກິນເນາະ ມາໄດ້ເລີຍເນາະ ທາງໜ້າເນາະ ທາງໜ້າຮ້ານເນາະ ຈະເປັນບ່ອນໂຄມໄຟ ບ່ອນເຂົາເຈົ້າຖ່າຍຮູບຫຼາຍໆເນາະ ມາກິນໄດ້ເນາະ ມາຊ້າ ມາຊ້າ ມາຊ້າບໍ່ທັນເດີ ເພາະວ່າມັນຈຳກັດເນາະ ເພາະວ່າເພິ່ນເອົາມາສົດໆເລີຍ ຖ້າວ່າໝົດແລ້ວກໍໝົດເລີຍເນາະ. ເອົາ ມາຫາເບິ່ງວ່າຊິແຊບບໍ່ ຕອນນີ້ກຳລັງປີ້ງ ອັນນີ້ນະ ໂປຣໂມດ ໂປຣໂມດ ໂປຣໂມດ. ສະບາຍດີ ຕອນນີ້ເຮົາກຳລັງຫາກິນປາໝຶກຢູ່ເນາະ ຕອນນີ້ກຳລັງປີ້ງຢູ່ເນາະ ແບບປາໝຶກແບບສົດໆເລີຍ ໂຕນີ້ເນາະ ໂຕໃຫຍ່ກໍຈະ ບໍ່ ໂຕນີ້ໂຕດິບເນາະ ໂຕນີ້ໂຕດິບ 35,000 ກີບເນາະ ໂຕນີ້ຈະເປັນ 30,000 ກີບເນາະ ຮ້ານນີ້ແບບແຊບເດີ ຮ້ານນີ້ເນາະ ຊື່ຮ້ານເພິ່ນວ່າ ດາວລຸງເນາະ ດາດຈຸ່ມເນາະ ດາດຈຸ່ມໄຮ່ໄດ້ເນາະ ທັນໃຈ ທັນໃຈ ໂຄດແຊບ. ເຄີຍມາກິນແລ້ວບໍ່? ເຄີຍມາກິນ ເຄີຍມາກິນຫຼາຍເທື່ອແລ້ວ ເທື່ອນີ້ກໍເປັນເທື່ອທີຫ້າ ເທື່ອທີຫົກແລ້ວ ນ້ຳແຈ່ວເພິ່ນກໍແບບເຮັດໃໝ່ໆເລີຍເນາະ ເຫັນບໍ່ ນ້ຳແຈ່ວ ມາຖ່າຍນ້ຳແຈ່ວນີ້ ຖ່າຍຫຍັງເຮົານີ້. ດຽວຕໍ່ໄປຕາມກິນເລີຍເນາະ. ໂຕເທົ່າໃດ? ເຮົາຂາຍໄປບໍ່ລະ? ໂອ້ ເຮົາໄປປົນໃຫ້ລາວ. ກຳລັງກືນນ້ຳລາຍຖ້າຢູ່. ດຽວເຮົາຈະມາຖ້າເບິ່ງຕອນຕໍ່ໄປ. ຕອນນີ້ເຮົາກຳລັງກິນປາໝຶກເດີ ນີ້ຮ້ານປາໝຶກແຊບເນາະ ຮ້ານປາໝຶກແຊບເດີ. ຢູ່ໃສເນາະ? ອັນນີ້ລາຄາ 35,000 ກີບ ເພາະວ່າມາສອງຄົນເນາະ ຊື້ໄປເພິ່ນຈະເກັບໃຫ້ເນາະ ເຫັນໄໝ ອັນໜຶ່ງ 5,000 ກີບ. ແຖມແຕ່ໄມ້ແມ່ນບໍ່? ແຖມແຕ່ໄມ້ ແຕ່ວ່າປາໝຶກບໍ່ມີເນາະ. ອັນນີ້ເຮັດຫຍັງນີ້ ຜັດປາໝຶກຫວາ? ໄມ້ນະໃຫ້ຟຣີເລີຍເນາະ. ອັນນີ້ປາໝຶກເນາະ ສົດໆເລີຍ ໂຄດແຊບເລີຍ ມາຫາກິນເບິ່ງ. ມາຊື້ຊ່ວຍລາວເດີ ຮ້ານອັນນີ້ກໍດາດຈຸ່ມໄຮ່. ຮ້ອນໆເລີຍ ຮ້ອນໆ ບໍ່ ບໍ່ ຮ້ານນີ້ເນາະ. ເອົາ ມີແຜນແນວໃດຕໍ່ໄປນະ? ກິນໃຫ້ເບິ່ງເດີ. ປາໝຶກກ່ອນ ແລ້ວເຮົາຈະໄປຂີ່ລົດຊິງເນາະ. ອັນນີ້ເປັນປາໝຶກສົດເດີ. ອໍ ປາໝຶກສົດໆເນາະ. ແມ່ນ ຊິບໍ່ສົດແລ້ວແຫຼະ ຖືກກິນລະ. ກອບ ໄປ ໄປ ຍ່າງຂຶ້ນໄປເຖິງ. ດຽວຖ້າເອົາປາໝຶກ ດຽວກິນໃຫ້ເບິ່ງກ່ອນແມ. ດຽວ ລະວັງ ໄອ້ມັນຕ້ອງເອົາແບບວ່າ ແບບກະລຳນຳໃດ ກະລຳແບບຊ່ວງນີ້ແບບເຂົາເຈົ້າໃສ່ປຸຍໃສ່ຫຍັງ ລົດຊາດແນວໃດ ກິນແລ້ວ ກະນົວກະຫຍັງເນາະ. ດຽວບໍ່ເປັນຫຍັງເນາະ ເຮົາໄປກິນທີ່ແຮັບປີ້ບ້ານໄຊ ແຊບເນາະ. ນີ້ເດີ ນີ້ເດີ ມາໃກ້ໆເລີຍ. ກະລຳຫວານ ຫອມ ເນາະ. ວັນນີ້ເຮົາຈະໄປຂີ່ລົດຊິງຕໍ່ເນາະ. ເອົາເປັນລາຍການຖ່າຍຣີວິວ. ຜູ້ສາວກິນປາໝຶກເດີ. ເດີ ເດີ ນີ້ເດີ ຊິກິນໃຫ້ເບິ່ງເດີ. ຢາກໃຫ້ແຊບແທ້ໆ ຕ້ອງກິນອັນກະລຳນຳ. ຄູ່ກັບກະລຳ ແລ້ວກໍມີແຈ່ວພ້ອມໜ້ອຍໜຶ່ງ. ກະປ້ອນແດ່ບໍ່ໄດ້. ຈະໄປແຕ່ວ່າທາງ